ທັງອ້າຍໄຫ້ເລີຍພີ່ນ້ອງເອີຍເນາະ. ໂອ້ ເປັນຈັ່ງໃດອ້າຍ ຄວາມຮູ້ສຶກຕອນນີ້? ດີໃຈຫຼາຍ. ທາງອ້າຍເພິ່ນຈົນໄຫ້ພີ່ນ້ອງ ຄັ້ງແລກທີ່ບໍ່ແຊນເຫັນອ້າຍເພິ່ນໄຫ້ເນາະ. ນ້ຳຕາລູກຜູ້ຊາຍເນາະ. ນ້ຳຕາຊິໄຫ້ນຳເດ້ນີ້ກະ ເອີ ນີ້ກະຊິໄຫ້ນຳໄດ້ພີ່ນ້ອງເອີຍເນາະ. ນ້ຳຕາໄວ້ແລ້ວເຈົ້າກະຊິໄຫ້ນຳເນາະ. ເອົ້າ ຄວາມຮູ້ສຶກນະພີ່ນ້ອງ ມັນດີໃຈເນາະ ທີ່ເຮົາເຄີຍຊົດຊ່ອຍທາງອ້າຍເພິ່ນກະເນາະ. ແບບມັນເປັນສິ່ງທີ່ຍິ່ງໃຫຍ່ເນາະ. ມັນຕື່ນຕັນ. ເຂົ້າໃຈຄວາມຮູ້ສຶກອ້າຍເພິ່ນພີ່ນ້ອງເອີຍ. ເອົາແຫຼະ ຈະພາກັນໄຫ້ກ່ອນນີ້ ທາງນີ້ກະຊິໄຫ້ນຳເນາະ. ໂອ້ຍ ເຂົ້າໄຟໄຟຟ້ານີ້ ລາຄານີ້ ລາຄາເຕັມນີ້ແມ່ນ 17,000 ພີ່ນ້ອງເອີຍເນາະ. ຈ່າຍ 70% ເປັນຈຳນວນເງິນ 12,000 ບາດ. ບາດນີ້ເຮົາຫັກບໍ່ນີ້? ຫຼັງຈາກ ຫຼັງຈາກ ສຳເລັດແມ່ນຈ່າຍອີກ 5,000 ເນາະ. ແມ່ນບໍ່? 5,000 ນີ້ເນາະ. ແມ່ນ. ໂອເຄ ແຕ່ວ່າເຮົາຈ່າຍ 12,000 ໄປແລ້ວນີ້ ຍັງເຫຼືອ ຍັງຄ້າງຢູ່ 5,000 ເນາະ. ແມ່ນ. ໂອເຄ ໂອເຄ ພີ່ນ້ອງເນາະ ອັນນີ້ຄືຂໍ້ຕົກລົງເຮົາເນາະ. ນີ້ ຕົວນີ້ກ່ອນພີ່ນ້ອງເອີຍ ໃຊ້ເງິນຕົວໃນສ່ວນນີ້ກ່ອນເນາະ. ໝື່ນນັ້ນບໍ່ອ້າຍ? 12,000 ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ເອີ ແມ່ນເນາະ ເລີຍເລີຍ ເລີຍເລີຍ. ແຕ່ເຮົາຈ່າຍ 70% ກ່ອນພີ່ນ້ອງເອີຍເນາະ ເຮົາຍັງບໍ່ໄດ້ຈ່າຍເບິດເນາະ. ແຕ່ວ່າເງິນເຮົາກະມີຄົບເບິດແລ້ວແຫຼະ ແຕ່ວ່າຍັງບໍ່ທັນໄດ້ຈ່າຍ ປະໄວ້ສ່ຳໜຶ່ງກ່ອນ. ຫຼາຍໆເດີທີ່ຊົດຊ່ວຍນ້ອງດາມາຕະຫຼອດ ຈົນນ້ອງດາໄດ້ທີ່ເຮືອນ ແລ້ວກະໄຟຟ້າ. ຂ້ານ້ອຍກໍຂໍໃຫ້ປ້າລ່ຳລວຍ ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເງິນຄຳກຳແກ້ວຫຼັ່ງໄຫຼໄປຫາປ້າ ຂໍໃຫ້ປ້າລ່ຳລວຍເດີ ຖ້າປ້າປາດຖະໜາສິ່ງໃດກໍຂໍໃຫ້ປ້າໄດ້ສິ່ງນັ້ນເດີປ້າເອີຍ. ສາທຸ. ໂອ້ຍເນາະ ສາ ທຸ ແລ້ວກໍຂອບບຸນຂອບຄຸນບ່າວແສນນຳເດີ ທີ່ເປັນສະພານບຸນໃຫ້ເດີ. ໂດຍ ຂໍໃຫ້ບ່າວແສນຢູ່ດີມີແຮງ ເດີນທາງປອດໄພເດີບ່າວແສນ ສາທຸ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ພົບພໍ້ກັນມື້ນີ້ພີ່ນ້ອງເອີຍ ທາງບ່າວແສນເດີນທາງມາບ້ານນ້ອງດ້າ ຫຼືວ່າຢູ່ທີ່ໃໝ່ຂອງນ້ອງດ້າພີ່ນ້ອງເອີຍເນາະ. ພໍດີວ່າມີເລື່ອງດ່ວນເນາະ ແລ້ວກະຂ່າວດີກໍວ່າໄດ້ພີ່ນ້ອງເອີຍ ມື້ນີ້ເນາະ. ເຮົາກໍຍັງບໍ່ໄດ້ມາບອກມາແຈ້ງເພິ່ນ ແຕ່ວ່າມາມື້ນີ້ກໍມາແບບເຂົ້າເລື່ອງໂລດນະພີ່ນ້ອງເອີຍເນາະ. ເນາະ ຂ່າວດີທີ່ວ່ານັ້ນກໍຄືເລື່ອງໄຟຟ້າພີ່ນ້ອງເອີຍເນາະ ໄຟຟ້າ ຊິເຂົ້າໄຟຟ້າໃຫ້ທາງນ້ອງດ້າ ນ້ອງຕົ້ນກ້າເນາະພີ່ນ້ອງເນາະ ຢູ່ທີ່ທາງໃໝ່ຂອງເພິ່ນນີ້ແຫຼະ ທີ່ວ່າທາງພີ່ເມເພິ່ນຊື້ທີ່ໃໝ່ໃຫ້ ຢູ່ໃກ້ແຄມທາງນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າຢູ່ແຖວນີ້ນະ ໄຟຟ້າກໍຄ່ອນຂ້າງຈະຍາກແດ່ພີ່ນ້ອງເອີຍເນາະ ກະໄດ້ເຂົ້າແບບສອງຕໍ່ ສອງຕໍ່ກໍຄືໄຟນີ້ ທາງບ່າວແສນຊິອະທິບາຍເລື່ອງໄຟກ່ອນພີ່ນ້ອງເອີຍເນາະ. ໄຟນີ້ທາງຕໍ່ເອົາຈາກອັນນ້ອງບ່າວພອນພີ່ນ້ອງເອີຍເນາະ ເພາະວ່າເພິ່ນຈະມີໝໍ້ແປງຂອງເພິ່ນ ໂດຍສະເພາະຊີ້ນະ ໝໍ້ແປງທີ່ວ່າ ໝໍ້ແປງໄຟວ່າຊັ້ນຊະເນາະ ເພິ່ນຊິມີໝໍ້ແປງສ່ວນໂຕຂອງເພິ່ນ ເພາະວ່າຢູ່ແຖວນີ້ມັນບໍ່ມີສາຍຕາຂ່າຍ ສາຍຕາຂ່າຍດຶງໄຟມາຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າມີແຕ່ເຮືອນເພິ່ນ ເພິ່ນລົງໄຟສ່ວນໂຕຂອງເພິ່ນຊີ້ນະ ແລ້ວເຮົານະຂໍເຂົ້ານຳເພິ່ນ ຂໍເອົາໄຟນຳເພິ່ນວ່າຊັ້ນຊະເນາະ. ໃນເລື່ອງໄຟໂຕນຳເພິ່ນນະ ເຮົາເອົານຳເພິ່ນນະ ເຂົ້ານຳເພິ່ນນະ ພໍດີລາຄານະ ຄຸ້ມລາຄາກໍໄດ້ລົມກັນແລ້ວເນາະ 20,000 ພີ່ນ້ອງເອີຍເນາະ. ສົມມຸດວ່າແຕ່ລະຄອບຄົວຊີ້ນະ ຖ້າວ່າຜູ້ໃດຢາກເຂົ້ານຳເພິ່ນກໍອາດຈະຄົນລະ 20,000 ຊີ້ນະເນາະ. ແຕ່ວ່າກໍບໍ່ຮູ້ວ່າເພິ່ນຊິແບ່ງໃຫ້ໃຊ້ຫຼາຍຄອບຄົວບໍ່ ອັນນີ້ກໍຍັງບໍ່ຮູ້ເນາະ ເພາະວ່າມັນເປັນໄຟເພິ່ນເດ້ພີ່ນ້ອງເອີຍ. ອັນນີ້ກໍໄດ້ເວົ້າໄດ້ຄຸຍກັນກັບເພິ່ນແລ້ວເນາະ ເລື່ອງຟືນເລື່ອງໄຟພີ່ນ້ອງ ເຮົາກໍຊິຂໍຕໍ່ເອົານຳເພິ່ນມາໃຫ້ທາງນ້ອງດ້າພໍໄດ້ຄວາມສະຫວ່າງວ່າຊັ້ນຊະເນາະ. ເພາະວ່າໄຟແຖວນີ້ເພິ່ນຍັງບໍ່ໄດ້ດຶງສາຍຕາຂ່າຍໄວ້ພີ່ນ້ອງເອີຍເນາະ. ໂຕນັ້ນນະ 20,000 ແລ້ວກະໂຕນີ້ນະ ໄຟໂຕທີ່ວ່າເຮົາຕໍ່ອອກນຳເພິ່ນນະ 20,000 ເນາະ ແລ້ວກະຈາກໝໍ້ແບງອັນໃຫຍ່ນະ ແລ້ວກະມາຄາຂອງ ຄາໝໍ້ບາດນີ້ ເຂົາໝໍ້ຫຍັງເຂົາເພິ່ນເອີ້ນນະ ໝໍ້ນັບໄຟເນາະ ໝໍ້ແບ່ງບໍ່ຕຸ້ຍ? ໝໍ້ແບ່ງ ເອີຍ ໝໍ້ຫຍັງກໍໂຕນີ້? ໝໍ້ນັບໄຟເນາະ ໝໍ້ນັບໄຟພີ່ນ້ອງເອີຍ ໂຕໃນຊຸດນີ້ນະ ຕັ້ງແຕ່ຫຼັກພຸ້ນມາພີ້ເນາະ ລວມຊຸດພີ່ນ້ອງເອີຍ ກະໂຕນີ້ກະຄຸຍກັນ 17,000 ເນາະ ໂດຍລວມກັນແລ້ວກະ ລວມຍອດທັງໝົດກະພໍດີເປັນ 37,000 37,000 ນີ້ແຫຼະພີ່ນ້ອງເອີຍ ຕອນນັ້ນ 20,000 ມາເຂົ້າຕໍ່ຈາກຫັ້ນມານີ້ 17,000 ພີ່ນ້ອງເອີຍເນາະ ປະມານຈັກແມັດນີ້ຊ່າງ ກະວ່ານີ້ ຈາກເຮືອນນ້ອງສາວປ້າພອນພີ່ນ້ອງເອີຍເນາະ ປະມານ ມາຮອດນີ້ປະມານ 400 ອໍ ວ່າ 400 ແມັດບໍ່? ປະມານນັ້ນ ແມ່ນບໍ່? ຮອດຕິ ໂອ້ ຖືວ່າໄກເຕີບເລີຍນີ້ເນາະ ໂດຍ ສະບາຍດີເດີອ້າຍເດີເນາະ ທາງຊ່າງໄຟເພິ່ນມາແລ້ວພີ່ນ້ອງເອີຍເນາະ ມື້ນີ້ເຮົາກະນັດກັນມາຄຸຍ ຊິເຂົ້າໄຟຟ້າໃຫ້ທາງນ້ອງດ້າ ແລ້ວກະມາປະກອບເອກະສານເນາະ ແມ່ນ ວ່າມີຫຍັງແດ່ພີ່ນ້ອງເອີຍ ເພາະວ່າເຮົາຊິໄດ້ຍື່ນເອກະສານໄປຂໍໝໍ້ຫຍັງກໍບໍ່ໄດ້ນະ ໄປຂໍໝໍ້ນັບໄຟ ໝໍ້ນັບໄຟເນາະ ກົງເຕີ ກົງເຕີເນາະ ກົງເຕີ ກົງເຕີນີ້ເຮົາຈະໄດ້ຄວາມແຮງເທົ່າໃດເກາະ? 5/80 5/80 ເນາະ ໃຫຍ່ສຸດຂອງສອງເສັ້ນ. ໂອ້ ຖືວ່າໃຊ້ໄຟໄດ້ປົກກະຕິເນາະ. ແມ່ນ ຕົວໃຫຍ່ສຸດຂອງໝໍ້ນັບໄຟຂອງສອງເຟສໜຶ່ງນະ. ຖືວ່າມັນກໍສົ່ງໄຟໄດ້ໄກເນາະ. ແມ່ນ. ເລື່ອງຄຸ້ມລາຄານີ້ກໍຕາມທີ່ເຮົາຄຸຍກັນ. ແມ່ນ. ເນາະ ບໍ່ໄດ້ລົດແດ່ບໍ່? ພີ່ນ້ອງເອີຍເນາະ ມື້ນີ້ບໍ່ໄດ້ໄປວຽກເນາະ ມື້ນີ້ເນາະ. ແມ່ນ ຫາກໍອອກມາຈາກສະຫວັນ. ເພາະວ່າທີ່ຈິງແລ້ວເຮົາກໍນັດກັນໄວ້ຫຼາຍມື້ແລ້ວວ່າຊິຢາກກັບມາອອກປະກອບເອກະສານຊີ້ນະ ພີ່ນ້ອງເອີຍເນາະ ເພາະວ່າເພື່ອເຮົາຍື່ນເນາະ ປະມານຈັກ ຮອດເດືອນບໍ່? ກໍອີງຕາມ ອີງຕາມ ບາງເທື່ອກໍເດືອນ ເດືອນປາຍປານແຫຼະ. ແຕ່ວ່າຄັນລາວໆໄວ້ກໍເປັນເດືອນເນາະ. ແມ່ນ ມັນກໍຊ້າແດ່ແຫຼະ. ໂອ້ ແຕ່ວ່າເດືອນນີ້ຄືເຜື່ອໄວ້ບໍ່ ຫຼືວ່າແບບ ເຜື່ອແລ້ວ ເຜື່ອ ປະມານເດືອນ ເດືອນປາຍວ່າຊັ້ນຊະ. ບາງອັນ ບາງເຈົ້າກໍໄດ້ໄວເດ້ ບາງເທື່ອກໍ ແມ່ນ ບໍ່ຮອດ ບາງເທື່ອກໍອາທິດປາຍ. ອີງຕາມກົງເຕີມາຢູ່ສູນມັນກໍ ເຂົາວ່າຢູ່ສູນແບບບໍ່ນັ້ນ ອະນຸມັດໄວກໍໄດ້ໄວເນາະ. ຄັນກົງເຕີມັນຢູ່ສູນແກ້ງກອກ ມັນມາໄວ ເຮົາກໍໄດ້ໄວຊະຈ້ະ. ຄັນມັນຂາດ ເຂົາກໍ ກໍຕ້ອງໄດ້ສັ່ງຕໍ່ອີກເນາະ. ໄດ້ງານຕໍ່ໄປອີກ ເຂົາກໍເອົາມາໃໝ່. ນີ້ແຫຼະ ເຮົາຈັ່ງວ່າມາເດີນເລື່ອງເອກະສານໄວ້ກ່ອນ ເພາະວ່າກ່ອນຊິມີແບບ ບໍ່ແມ່ນວ່າເຮົາຢາກໄດ້ໄຟຟ້າແຫຼະ ໄປບອກເພິ່ນມາຕິດຕັ້ງປຸບປັບໂລດ ບໍ່ແມ່ນແຫຼະພີ່ນ້ອງເອີຍເນາະ. ມັນຕ້ອງໄປຕາມຂັ້ນຕອນເນາະ. ແມ່ນ ວ່າເຮົາຢາກໄດ້ໄຟຟ້າປຸບແຫຼະ ໃຫ້ໄປບອກເພິ່ນມື້ນີ້ ມື້ອື່ນມາຕິດໃຫ້ໂລດນີ້ ໂອ້ໂທ ບໍ່ໄດ້ໂຕນີ້ພີ່ນ້ອງເອີຍ. ກໍຕ້ອງຄຸຍກັນໄວ້ກ່ອນເນາະ ຫຼືວ່າອັນເຮັດໃບຍື່ນ ຫຼືວ່າເອກະສົງເອກະສານຄັກແນ່ ຜູ້ນຳໃຊ້ໄຟຟ້າເນາະ. ແມ່ນ. ໂດຍ ໄປຊະເນາະ ຂຶ້ນໄປຄຸຍກັນຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ໂອ້ ນ້ຳບໍ່ມີເນາະຢູ່ນີ້ເນາະ ມັນຂາດບໍ່ອ້າຍ ຫຼືວ່າແນວໃດ ເປັ່ງອອກບໍ່? ຄັນວ່າໄລ່ຖົມດິນນີ້ຄັກເດ້ນີ້ເນາະ. ເອົາ ກໍເອົາອີກແລ້ວບາດນີ້ ມາແຕ່ກີ້ຄືບໍ່ໄດ້ເປັນແນວນີ້ເນາະ. ມາອີກວັນນີ້ ເພິ່ນກໍອອກມາໄດ້ຫຼາຍເຕີບແລ້ວຊະເນາະ. ມາຮອບກ່ອນມີແຕ່ນີ້ ນ້ອງເຫັນແຕ່ອັນຫຍັງ ນ້ອງ ແຕ່ ນ້ອງແຕ່ບໍ່? ໂດຍ. ເພິ່ນວ່ານອນຢູ່ນີ້ວ່າຊັ້ນ. ນອນຢູ່ນີ້ແຫຼະ. ໂທ້ເນາະ. ສະບາຍດີນ້ອງດ້າ ພໍ່ນ້ອງດ້າເນາະ. ໂດຍ. ຕົວເປັນຈັ່ງໃດ ດຳນາແລ້ວບໍ່? ດຳແລ້ວ. ດຳຮຽບຮ້ອຍແລ້ວເນາະ. ດຳແລ້ວແຕ່ຍັງບໍ່ທັນແລ້ວ. ດຳໄດ້ແຕ່ຍັງບໍ່ທັນແລ້ວ ຍັງວ່າດຳຮຽບຮ້ອຍ ແລ້ວດຳຢູ່ພຸ້ນແລ້ວ ທາງເຂົ້າໄດ້ບໍ່ທາງນັ້ນ? ທາງບໍ່ໄດ້ ບໍ່ໄດ້ບໍ່? ເປັນຕົມຫຼາຍ. ໂອ້ ຄາເລີຍເດ້ເນາະ. ແມ່ນ ໄປຮອດນີ້ກໍຄາແລ້ວນະນີ້. ແຕ່ກ່ອນນະຍັງວ່າເຂົ້າໄປໄດ້ພີ່ນ້ອງເອີຍເນາະ ແຕ່ວ່າດຽວນີ້ເຂົ້າໄປບໍ່ໄດ້. ຍາມແລ້ງເດ້? ຍາມແລ້ງບັດຄາດິນຊາຍບາດ. ໂອ້ ຄືດິນຊາຍ ຍາມຝົນບັດຄາຂີ້ຕົມເນາະ. ໂດຍ. ໂອ້ຍ ເລີ່ມດຳແຕ່ດົນແລ້ວບໍ່ ດຳນາ? ປະມານທິດປາຍໆນີ້ແຫຼະ. ອໍ ປະມານທິດປາຍໆ. ຍັງປະມານຈັກເດືອນດຳແລ້ວ? ດຳ ອີກປະມານຈັກ 20 ວັນນີ້ແຫຼະ. ໂດຍ ໄປຊະພີ່ນ້ອງເອີຍເນາະ ເຂົ້າເລື່ອງກັນເລີຍ. ຢູ່ດີມີແຮງຢູ່ລະຫວາ ອັນນີ້ບໍ່ ອັນນັ້ນນະ ເອກະສານນະ. ແມ່ນ. ວ່າມີຫຍັງແດ່ພີ່ນ້ອງເອີຍ ເບິ່ງກ່ອນ ເຮົາຕ້ອງເຮັດແບບໃດນີ້ນະ. ມັນມີປຶ້ມສຳມະໂນຄົວ ແລ້ວກໍໃບບິນນັ້ນແຫຼະ. ມີປຶ້ມສຳມະໂນຄົວກັບໃບບິນຕົວນີ້ເນາະ. ແມ່ນ. ເບິ່ງກ່ອນ. ໃບບິນຂ້າງຄຽງຂອງບ່ອນທີ່ຊິດຶງໄຟເຂົ້າ. ມີສອງບິນບໍ່ອ້າຍ? ແມ່ນ. ອັນນັ້ນຕິດກັບເອກະສານສອງບິນ. ໂອ້ ເບິ່ງໆ ອັນນີ້ນະຄືແບບໃບບິນທີ່ເຮົາເສຍຄ່າໄຟແຕ່ລະເດືອນແມ່ນບໍ່? ແມ່ນ. ຂອງຂ້າງ ບ່ອນໃກ້ຄຽງຄືເຮືອນບ່າວພອນນີ້ກໍໃບໜຶ່ງ. ເຮືອນແຖວໃກ້ກໍໃບໜຶ່ງ. ໂອ້ ໂດຍ ອັນນີ້ກໍເຮົາໄປເອົາໃຫ້ທາງພໍ່ນ້ອງດາເພິ່ນໄປເອົາມື້ເຊົ້ານີ້ພີ່ນ້ອງເນາະ ໃບບິນເສຍຄ່າໄຟແຕ່ລະເດືອນເນາະ. ແມ່ນ ເຮືອນບ່ອນຂ້າງຄຽງວ່າຊັ້ນຊະ. ເບິ່ງຫາເພິ່ນເສຍເທົ່າໃດ. ຕົວນີ້ຊື່ເຈົ້າຂອງດຽວກັນບໍ່? ບໍ່. ອັນນີ້ບໍ່ ຊື່ເພິ່ນ ອັນອ້າຍ ນາງຫຍັງນີ້? ແຜ່ນບໍ່? ແຜ່ນບໍ່ ຫຼືນາງ ແຜ່ນບໍ່ ຊື່ເພິ່ນນະ? ແຜ່ນນີ້ແຫຼະ. ແຜ່ນບໍ່? ແມ່ນ. ຕົວພໍເນາະ ແຜ່ນບໍ່? ອັນນີ້ຄືຊື່ນ້ອງສາວບ່າວພອນເນາະ. ໂດຍ. ເທົ່າໃດນີ້? 20,000 ເນາະ 22,000 ນີ້ເນາະ. ນີ້ຄືເພິ່ນເສຍຢູ່ເຮືອນເພິ່ນໄດ໋ເນາະ ອ້າຍແມ່ນບໍ່? ຕົວນີ້ແມ່ນບໍ່? ໂຕອັນຄ່າເຮົາເສຍໄຟ. ແມ່ນ. ໃຊ້ເດືອນທີ່ເຮົາເສຍໄປໄດ້ ເຮົາເບິ່ງໄວ້ແລ້ວ ບອກດູ ເພິ່ນເປັນຊ່າງໄຟ ເພິ່ນຊິຮູ້ເລີຍພີ່ນ້ອງ ທີ່ 25,000 ຕົວນີ້ເນາະ. ຕົວນີ້ກໍຄົນໃນເຮືອນຕົວນີ້ເນາະ. ແມ່ນ. ຂ້າງຄຽງເນາະ. ແມ່ນໆ. ໄດ້ເດືອນອີກເດືອນ 6 2025. ອໍ ມັນເອົາເດືອນໃດກໍໄດ້ດອກ ໃບບິນ. ຂໍແຕ່ວ່າມັນໃກ້ຄຽງກັນເນາະ. ເອົາແບບວ່າເດືອນໃດກໍໄດ້ເນາະ. ແມ່ນ. ເພາະວ່າຈຸຊິມາຈົດກົງເຕີ ແລ້ວເຂົາກໍຊິຮູ້ຈັກເດ້ ວ່າມັນໃກ້ຢູ່ບ່ອນໃດ. ປະຈຳເດືອນນີ້ເນາະ ເດືອນ 6 2025 ແຕ່ວ່າວັນທີເພິ່ນບໍ່ໄດ້ລະບຸເນາະ. ແມ່ນ. ມີແຕ່ລະບຸເດືອນເນາະ. ບາງເທື່ອເຮົາເສຍບໍ່ຕາມວັນທີກໍມີເດ້ເນາະ. ເອົາ ເຂົ້າເລື່ອງກັນເລີຍພີ່ນ້ອງເອີຍເນາະ. ໃຫ້ທາງອ້າຍເພິ່ນປະກອບນີ້ເລີຍ. ບໍ່ມີແຕ່ຕົວນີ້ນະ. ຂ້ອຍຊິ ຖ່າຍເອົາບໍ່? ເອົາໄປແລ້ວຂ້ອຍໄປກັອບປີ້ ແລ້ວຈັ່ງມາສົ່ງເຈົ້າຂອງເພິ່ນຄືນ ອັນຜູ້ຊົງຄວາຍນະ. ອໍ ມີແຕ່ເອົາຂໍ້ມູນຕົວນີ້ເມືອເລີຍແມ່ນບໍ່ນີ້? ແມ່ນ. ໂອ້ ແລ້ວຂ້ອຍໄປກັອບປີ້ແລ້ວຂ້ອຍຊິເອົາມາສົ່ງຄືນ. ເອົາມາກັອບປີ້ກ່ອນ. ແມ່ນ. ຮູ້ຈັກກັນບໍ່ກັບຊ່າງໄຟ? ກໍຮູ້ຢູ່ ເພາະບ້ານດຽວກັນ. ເພິ່ນນະບໍ່ຄ່ອຍຢູ່ບ້ານ. ຮູ້ກັນຢູ່ ແຕ່ວ່າແຕ່ກ່ອນຮູ້ກັນ ຮູ້ຊື່ໆເນາະ. ໂດຍ. ແນວບໍ່ມີເງິນເຂົ້າເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ກະພໍດີແຫຼະ ມື້ນີ້ກະທາງເຮົາກະ ເຮົາກໍບໍ່ໄດ້ບອກ FC ບໍ່ໄດ້ແຈ້ງລ່ວງໜ້າພີ່ນ້ອງເນາະ ວ່າມີງົບຊິເຂົ້າໄຟຟ້າໃຫ້ທາງອັນນ້ອງດ້າພີ່ນ້ອງເອີຍເນາະ. ແຕ່ວ່ານ້ອງດ້ານີ້ກໍຄືຊິຮູ້ແລ້ວແຫຼະພີ່ນ້ອງເອີຍເນາະ ເພາະວ່າທາງພີ່ມີເພິ່ນກໍຕິດຕໍ່ມາຢູ່ເນາະ. ໂດຍ. ພໍດີວ່າທາງພີ່ມີເນາະພີ່ນ້ອງ ແລ້ວກໍກັບທາງບ່າວຈິດ ບ່າວຈິດນີ້ເອື້ອຍລຸງຍູງບໍ່? ພໍສົມທົບກັນເດ້. ໂດຍ. ສອງທ່ານເດ້ພີ່ນ້ອງເອີຍເນາະ ມີພີ່ມີ ແລ້ວກໍເອື້ອຍລຸງຍູງເນາະ. ນຳບ່າວຈິດນະ 10,000 ທາງເອື້ອຍລຸງຍູງເພິ່ນຝາກສົມທົບໄປເນາະ. ນຳບ່າວແສນນະກໍມີຢູ່ເທົ່າໃດ ເພິ່ນຝາກມາ 30,000 ພີ່ນ້ອງເອີຍເນາະ. ພໍດີລວມກັນເບິດແລ້ວກະເທົ່າໃດກໍ ພໍດີເປັນ 40,000 ເນາະ ງົບທີ່ວ່າເຮົາຊິມານຳເຂົ້າໄຟຟ້ານີ້ນະ. ກະດຽວເບິ່ງກ່ອນ ໃຊ້ຈ່າຍໃນຕົວສ່ວນນີ້ແຫຼະພີ່ນ້ອງເອີຍ. ມີແຕ່ຄັນວ່າເອົາອັນນີ້ເອກະສານໄປປະກອບແລ້ວນີ້ ເລື່ອງເງິນໄດ້ຈ່າຍ ເຮົາຕ້ອງຈ່າຍກ່ອນເລີຍບໍ່ ຫຼືວ່າ ບໍ່ໄດ້ຈ່າຍກັບຕີນເລີຍ ເພາະວ່າຂ້ອຍຊິເອົາໄປຖອກຄ່າໝໍເຂົາເລີຍ ຖອກເລີຍ. ໂອ້ ຄ່າໝໍນີ້ຄືຖອກເລີຍແມ່ນບໍ່? ແມ່ນ. ເຮົາຖອກແບບໃດ ແບບເບິດເລີຍ ຫຼືວ່າເປີເຊັນ? ແບບເຮົາລວມກັນໄດ້ 70 ເປີເຊັນ ກໍ 70 ເປີເຊັນເນາະ. 12,000. ແຕ່ວ່າ 70 ເປີເຊັນນະ 12,000 ເນາະ. ແມ່ນ. ຄັນໃຊ້ຈົນໄດ້ໃຕ້ແລ້ວກໍເຮົາກໍຈະມາເອົານຳຫຼັງອີກ 5,000. ດຽວບ່າວແສນຕ້ອງໄປເອົາປຶ້ມກ່ອນເດີ ຊິຈົດໄວ້ກ່ອນນຳນະ. ແມ່ນ. ອັນນີ້ນະ ມັນບໍ່ໄດ້ກ່ຽວກັບນາຍບ້ານນາຍຫຍັງນະວ່າອ້າຍ ພວກນີ້ເຮົາ ເລື່ອງນີ້ ເອົາ ກ່ຽວດອກ ແຕ່ກ່ຽວກັນແຕ່ເຈົ້າຂອງໝໍ້. ເຮົາຄຸຍກັນລົງໂຕກັນເນາະ ເຮົາຄຸຍກັນກັບເພິ່ນຮຽບຮ້ອຍເນາະ. ແຕ່ວ່າເຮົາບໍ່ຕ້ອງເຮັດໃບອີ່ຫຍັງເລີຍບໍ່? ແຕ່ວ່າແບບວ່າເຮົາເຮັດ ບໍ່ໄດ້ເຮັດໃບສັນຍອງສັນຍາອີ່ຫຍັງຈັກຢ່າງນະວ່າເນາະ ບໍ່ໄດ້ເຮັດບໍ່ໂຕນີ້? ບໍ່ ເພາະວ່າຄັນໃນກໍລະນີບໍ່ມີອັນນີ້ ຍັງໄປຂໍໃບຢັ້ງຢືນຈາກພໍ່ບ້ານວ່າຊັ້ນຊະ. ອໍ ສົມມຸດວ່າຈູຊິມາອາໄສໃໝ່ ຍັງບໍ່ມີສຳມະໂນຄົວນະ ຊິວ່າມາຊື້ດິນນະ ແຕ່ບໍ່ມີປຶ້ມສຳມະໂນຄົວ ຍັງບໍ່ໄດ້ປະກອບນະ. ເຮົາຕ້ອງໄປຂໍໃບຢັ້ງຢືນຈາກນາຍບ້ານ ເພິ່ນຢືນຢັນໃຫ້ເຮົາກ່ອນເນາະ. ແມ່ນ ວ່າເປັນລູກບ້ານຊັ້ນຊະ. ໂອ້ ຖ້າເຮົາມີ ຊິມາຊື້ດິນຢູ່ບ້ານຫົວຍາງນີ້ກະ ຍັງບໍ່ມາເຮັດເຮືອນເຮັດຊານເດ້ ຊິມາເຮັດເຮືອນນະ. ໂອ້ ໂດຍ ຂໍໃບຢັ້ງຢືນຈາກເພິ່ນ ແຕ່ເພິ່ນນີ້ມີປຶ້ມສຳມະໂນຄົວ ແລ້ວກໍຮູ້ຈັກໝົດດອກ. ແບບບັດປະຈຳໂຕ ແບບບັດແຕ່ເບິ່ງນະ ກໍຮູ້ຈັກ ແບບໄປຕ່າງປະເທດນັ້ນແຫຼະ ແມ່ນບໍ່? ຢູ່ບ້ານໃດບ້ານໃດ ວ່າແຕ່ເຂົາກິນຮະຫັດເຂົາກໍຮູ້ຈັກ. ໄປສາ ດຽວມີແຕ່ເຮົາເຮັດໂຕນີ້ ໃຊ້ມີດຂ້ອຍບໍ່ໄດ້ເອົາມາບໍ່ກິນ ໃຫ້ເພິ່ນ ດຽວຊິ ທີ່ວ່າເຮົາຖອກເງິນກ່ອນຫັ້ນເນາະ ຖອກເງິນກ່ອນນະ 12,000 ບໍ່ກີ້ນີ້? ແມ່ນ 12,000 12,000 ຖ້ວນເລີຍແມ່ນບໍ່? ແມ່ນ 70 ເປີເຊັນ ພີ່ນ້ອງເອີຍເນາະ. ແຕ່ວ່າເຮົາຊິຈ່າຍຄ່າອັນ ຂໍໃບອີ່ຫຍັງ ກົງເຕີເນາະ ກົງເຕີໄຟ ພີ່ນ້ອງເອີຍ. ແລ້ວບັດນີ້ນະ ບັດເຮົາມາ ຫຼັງຈາກທີ່ເຮົາໄລ່ນັ້ນແລ້ວ ມາຕິດຕັ້ງ ແລ້ວກະເຮົາກໍຈັ່ງຈ່າຍເບິດບັດນີ້ເນາະ. ໂດຍ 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 ອ້າຍຈົດຢູ່ ຈົດຈ່າຍ ຕົວນ້ອງດາກໍດຳນາບໍ່? ດຳ ດຳບໍ່? ມີແຕ່ ໂດຍ ຂຽນວ່າເຮົາຕົກລົງກັນວ່າ 70 ເປີເຊັນເນາະ. ຕົກລົງຈ່າຍ ຈ່າຍ 70 ເປີເຊັນ ແຕ່ວ່າຂຽນມູນຄ່າເຕັມກ່ອນ. ມູນຄ່າຄ່າໄຟເນາະ. ມູນຄ່າໄຟທີ່ວ່າເຂົ້າມານະ. ມູນຄ່າໄຟນະ ເທົ່ານັ້ນເທົ່ານີ້ ແລ້ວເຮົາກະ ເຮົາຈ່າຍຊ່ຳນີ້ຊ່ຳນີ້ຊີ້ນະ ເຮົາກະຂຽນໄວ້ພີ່ນ້ອງເອີຍເນາະ ກັນລືມ. ໄວ້ເຂົ້າອັນນັ້ນບໍ່? ປິດໂຮງຮຽນ ປິດແຫຼະ. ບ່າວຈິດກໍບອກເພິ່ນຢູ່ພີ່ນ້ອງເອີຍເນາະ ບອກວ່າຫາກບໍ່ຮູ້ວ່າເພິ່ນຊິເຂົ້າມານັ້ນບໍ່ມື້ນີ້ ເຂົ້າມາເລີຍບໍ່ ຫຼືວ່າຈັ່ງໃດພຸ້ນນີ້ເນາະ ເພາະວ່າເງິນໃນນຳເພິ່ນກໍອີກສ່ວນໜຶ່ງພີ່ນ້ອງເອີຍ. ນ້ອງດາຊິໄດ້ໄຟຟ້າໃຊ້ແລ້ວບັດນີ້ເນາະ. ໂດຍ. ໄດ້ໄຟຟ້າແລ້ວ ມານອນຢູ່ພີ້ໄດ້ບັດນີ້ເນາະ. ວ່າຈະໄປນອນຢູ່ນາຄືເກົ່າ. ໃຫຍ່ເບິດແລ້ວບໍ່ ກົກມ່ວງນະ? ໃຫຍ່ແລ້ວ. ໃຫຍ່ເບິດແລ້ວ. ເປັນໝາກແລ້ວບໍ່? ເປັນແລ້ວ. ເປັນຫຼາຍບໍ່? ຍັງມີຢູ່ບໍ່ຕອນນີ້ກະ? ເບິດແລ້ວ. ເບິດແລ້ວ. ອ້າວ ເບິດແລ້ວ. ມັນເປັນບໍ່ຫຼາຍເນາະ ມັນເປັນ ມັນໃນຕົ້ນມັນຍັງນ້ອຍເນາະ. ແມ່ນ. ບໍ່ໄດ້ເຂົ້າໄປແຕ່ດົນພີ່ນ້ອງ ບໍ່ຮູ້ວ່າເປັນແນວໃດເນາະ. ເຂົ້າໄປກໍຄືວ່າຄັນຂີ່ລົດຈັກເຂົ້າໄປກໍງ່າຍຢູ່ ຄັນລົດໃຫຍ່ເຂົ້າໄປຍາກກວ່າເດ້. ແຕ່ກີ້ຍັງວ່າພໍເຂົ້າໄປໄດ້ເນາະ ອ້າຍເນາະ. ໂດຍ. ເພິ່ນແປງທາງໃໝ່ເຂົ້າໄປບໍ່ໄດ້ບາດນີ້ ມັນໂລ່ມເນາະ. ແບບເປັນໜອງເລີຍນະ ຫວ່າງທາງເຂົ້ານີ້. ຄ່າເຂົ້າເນາະ ເຂົ້າໄຟ ໄຟຟ້ານີ້ ລາຄານີ້ ລາຄາເຕັມນີ້ແມ່ນ 17,000 ພີ່ນ້ອງເນາະ. ຈ່າຍ 70 ເປີເຊັນ ເປັນຈຳນວນເງິນ 12,000 ບາດ. ບັດນີ້ເຮົາຫັກບໍ່ນີ້? ຫຶ? ຫຼັງຈາກ ຫຼັງຈາກສຳເລັດ ສຳເລັດແມ່ນຈ່າຍອີກ 5,000 ເນາະ. ແມ່ນ ແມ່ນບໍ່? 5,000 ນີ້ເນາະ. ແມ່ນ ໂອເຄ ແຕ່ວ່າເຮົາຈ່າຍ 12,000 ໄປແລ້ວນີ້ ຍັງເຫຼືອ ຍັງຄ້າງຢູ່ 5,000 ເນາະ. ແມ່ນ ໂອເຄ ໂອເຄ ພີ່ນ້ອງເນາະ ອັນນີ້ຄືຂໍ້ຕົກລົງເຮົາເນາະ. ນີ້ພີ່ນ້ອງເອີຍ ແລ້ວກະຄ່າໂຕໝໍ້ ໂຕໃນອັນເຈົ້າຂອງໄຟເພິ່ນອັນນັ້ນອີ່ຫຼີກະ ຖ້າເອົາກົງເຕີມາໃສ່ ແລ້ວກະຈັ່ງຊິຈ່າຍພ້ອມກັນ ເພື່ອນັ້ນເນາະ. ໂດຍ. ບອກເພິ່ນແລ້ວອ້າຍ. ໂດຍ ໂດຍ. ແຕ່ບອກເພິ່ນແລ້ວວ່າ ຖ້າອັນເພິ່ນຊ່າງໄຟເພິ່ນມາຕິດຕັ້ງໄຟ ຫຼືວ່າເອົາກົງເຕີມາໃສ່ໃຫ້ແລ້ວ ຈັ່ງຊິນັດມາ ຈ່າຍເດີ ວ່າຊັ້ນນະ. ໂດຍ ໂດຍ ເພິ່ນກໍບໍ່ໄດ້ຍາກ ພີ່ນ້ອງເອີຍເນາະ ເຮົາກໍຄຸຍກັບເພິ່ນຮຽບຮ້ອຍແລ້ວ ບໍ່ເປັນຫຍັງເພິ່ນວ່າ ເພາະວ່າມັນເປັນໄຟເພິ່ນເອງຢູ່ແລ້ວເນາະ ອ້າຍເນາະ. ໂດຍ ແມ່ນ ໄຟສ່ວນໂຕເພິ່ນເດ້ ໄຟສ່ວນໂຕເພິ່ນເດ້ ພີ່ນ້ອງເອີຍເນາະ. ກະຖ້າເພິ່ນໃຫ້ເຮົາໃຊ້ກະໄດ້ໃຊ້ຊີ້ນະ ເພິ່ນແບ່ງໃຫ້ເຮົາໃຊ້ ເຮົາກໍໄດ້ໃຊ້ນຳເພິ່ນເນາະ ຖ້າເພິ່ນບໍ່ໃຫ້ກໍຄືບໍ່ໄດ້ ເປັນຈັ່ງຊັ້ນເລີຍ ພີ່ນ້ອງເອີຍເນາະ. ບໍ່ໄດ້ກ່ຽວກັບວ່າຕ້ອງໄປໃນບອກໃນບ້ານ ບໍ່ກ່ຽວກັນເດ້ເນາະ. ເປັນຂອງສ່ວນໂຕເພິ່ນ ຂອງສ່ວນໂຕເພິ່ນເດ້ ຄັນເພິ່ນໃຫ້ໃຊ້ ເຮົາກໍໄດ້ໃຊ້ ຄັນເພິ່ນ ສົມມຸດວ່າເພິ່ນໃຫ້ ສົມມຸດວ່າເຮົາມີເຄຍກັນມານີ້ ເພິ່ນຊິບໍ່ປົດໄຟໃຫ້ບໍ່ເນາະ? ກໍຈັ່ງວ່ານີ້ແຫຼະ. ໂອ້ ມັນບໍ່ນັ້ນລະຫວາເນາະ. ບາງເທື່ອເວົ້າວ່າຜູ້ໃຫຍ່ເພິ່ນກໍກັງວົນໃຈ ຢ້ານວ່າເຜື່ອໄວ້ຊີ້ນະ ຫຼືວ່າເຮົາຕ້ອງເຮັດບົດບັນທຶກຫຍັງໄວ້ບໍ່ ເພິ່ນວ່າຊັ້ນນະ ຢ້ານແບບວ່ານັ້ນນີ້ມາແຫຼະ ເພິ່ນໄປປົດໄຟອອກມາໃຫ້ໃຊ້ໄວ້ແລ້ວ ຢ້ານ ມັນບໍ່ໜ້າຊິເປັນຫຍັງນະເນາະ. ໂດຍ ອັນນີ້ກໍແມ່ນຢູ່ ເພິ່ນຄິດໄປຊັ້ນກໍນັ້ນຢູ່ ແຕ່ວ່າເຮົາກໍຄຸຍກັນຕົກລົງກັນແລ້ວຊີ້ນະ ພີ່ນ້ອງເອີຍ. ຖ້າເພິ່ນ ໃນເມື່ອເພິ່ນບໍ່ໃຫ້ເຮົາໃຊ້ ເພິ່ນປົດອອກເງິນ ເພິ່ນກໍຕ້ອງຄືນເງິນໃຫ້ເຮົາເນາະ. ໂດຍ ຄັນວ່າເພິ່ນບໍ່ໃຫ້ເຮົາໃຊ້ໄດ໋ ເພາະວ່າເຮົາກໍຊື້ນຳເພິ່ນເດ້ເນາະ ຊື້ໄຟນຳເພິ່ນແຫຼະ ເພິ່ນກໍບໍ່ນັ້ນດອກ ພີ່ນ້ອງເອີຍ. ອັນນີ້ກໍຄືແບບວ່າເພິ່ນກໍຄິດໄວ້ ເຜື່ອໄວ້ຊີ້ນະ ໃນອະນາຄົດເຮົາກໍບໍ່ຮູ້ເນາະ. ແຕ່ວ່າມັນເປັນໄຟສ່ວນຕົວເພິ່ນຢູ່ແລ້ວນະ ຄັນວ່າເຮົາຊິໄປ ມັນກໍບໍ່ນັ້ນອີກ ພີ່ນ້ອງເອີຍ. ມັນກໍເພິ່ນອະນຸຍາດໃຫ້ເຮົາໃຊ້ນະ ກໍໃຊ້ນຳເພິ່ນຊີ້ນະ ກໍຄືຊິບໍ່ເປັນຫຍັງດອກເນາະ. ໄປຊະເດີ ດຽວທາງບ່າວແສນກໍຊິຈ່າຍເງິນໂຕນີ້ກ່ອນ ພີ່ນ້ອງເອີຍ ຈ່າຍເງິນໂຕໃນສ່ວນນີ້ກ່ອນເນາະ. ໝື່ນນັ້ນບໍ່ອ້າຍ? 12,000 ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ເອີ ໄວ້ເນາະ ເລີຍ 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 ເລີຍ. ແຕ່ເຮົາຈ່າຍ 70% ກ່ອນ ພີ່ນ້ອງເອີຍເນາະ ເຮົາຍັງບໍ່ໄດ້ຈ່າຍເບິດເນາະ. ແຕ່ວ່າເງິນເຮົາກະມີຄົບໄປແລ້ວແຫຼະ ແຕ່ວ່າຍັງບໍ່ທັນໄດ້ຈ່າຍ ປະໄວ້ສ່ຳໜຶ່ງກ່ອນເນາະ. ດຽວແລ້ວວຽກແລ້ວເຮົາຈັ່ງຊິຈ່າຍຕໍ່ອີກເນາະ. ຈ່າຍໄປແລ້ວ 12,000 ພີ່ນ້ອງເອີຍເນາະ ກະເປັນເງິນຂອງທາງພີ່ເມນັ້ນລະເດີ. ໂດຍ. ມື້ວານນີ້ກະເຫັນທາງເອື້ອຍເພິ່ນເດີນທາງມາແລ້ວ ພີ່ນ້ອງເອີຍເນາະ. ຮອດເມືອງໄທແລ້ວ ເພິ່ນຂີ່ຍົນມາບໍ່ໄດ້ມື້ວານນີ້. ເພິ່ນບອກຢູ່ບໍ່? ບອກວ່າເພິ່ນຊິມາ? ກໍບອກແຕ່ວ່າເພິ່ນຊິມາ. ແຕ່ວ່າຍັງບໍ່ຮູ້ວ່າມື້ໃດເນາະ. ໂດຍ. ໂດຍ ໂດຍ ກະລໍລຸ້ນເບິ່ງວ່າທາງເອື້ອຍເພິ່ນຊິມາຢ້ຽມຢາມມື້ໃດ ພີ່ນ້ອງເອີຍເນາະ. ຕຽມຂອງຕ້ອນເດີ ກຸດຈິລໍເດີ ກຸດຈິລໍເດີ. ກໍຍັງບໍ່ໄດ້ຫາຂອງຕຽມຂອງຕ້ອນໄວ້ຢູ່ ພີ່ນ້ອງເອີຍເນາະ. ສ່ວນຫຼາຍກໍຈິລໍຍາມນີ້ມັນຍັງບໍ່ຢາກແຂງໜ້ອຍເນາະ. ກໍມັນເປັນປີກແລ້ວບໍ່? ຍັງ ຍັງ. ເປັນແຕ່ບາງບ່ອນ ແບບດິນງານນີ້ກໍເປັນ ມັນຍັງບໍ່ຢາກໂຕແຂງປານໃດເນາະ. ໂດຍ. ເຮົາຕ້ອງໄປຫາຊື້ເອົາຢູ່ປູນ ຢູ່ທາງບ້ານນາແພກ ເຂົາເຈົ້າຈະມັກຂຸດຈິລໍຂາຍ. ພີ່ນ້ອງເອີຍ ຕຽມໄວ້ເນາະ. ທາງເອື້ອຍເພິ່ນມາກໍພໍໄດ້ມີຂອງຝາກຂອງຕ້ອນວ່າຊັ້ນ. ໄຂ່ມົດແດງຍາມນີ້ມີບໍ່ເນາະ? ບໍ່ມີແຫຼະ. ເບິດແລ້ວຍາມນີ້ເນາະ. ໂດຍ. ເບິດກາຍຍາມເດ້ ມີແຕ່ປາຍຫັ້ນແຫຼະ. ມີແຕ່ກົບແຕ່ຂຽດແລ້ວ ມັນຍັງໄວ້ໃຫ້. ມັນຫຍັງເດ້ບາດນີ້ເນາະ. ກໍມີແຕ່ແລ້ວເນາະ. ມາຖ່າຍຮູບຊະກ່ອນເນາະ. ເພາະວ່າທາງອ້າຍເພິ່ນຊິເອົາໂຕນີ້ໄປປະກອບຖ່າຍເອກະສານໄວ້ ພີ່ນ້ອງເອີຍເນາະ. ຈັບເງິນກ່ອນນະ. ໄລ່ຈັບ ໂອເຄ ໄດ້ແລ້ວ ພີ່ນ້ອງເອີຍເນາະ. ເອົາ ຖືວ່າໂຊກໃຫຍ່ດົນທັບນ້ອງດ້າມື້ນີ້ເນາະ. ຊິໄດ້ຟືນໄດ້ໄຟສະດວກສະບາຍ. ຕອນແລກນະ ຂ້ອຍຊິເອົາມາສົ່ງໃຫ້ ໄປຖ່າຍໄວ້ກ່ອນ. ເອົາຕົວນີ້ເລີຍເນາະ ເປັນເຈົ້າຂອງ. ແມ່ນໆ. ອັນນີ້ຄືເຮົາຈະເອົາໄປປະກອບເອກະສານ ແບບວ່າຜູ້ນຳໃຊ້ໄຟຟ້າຕໍ່ເນາະ. ຜູ້ນຳໃຊ້ໄຟຟ້າ ພີ່ນ້ອງເອີຍ ກະເພື່ອໄດ້ກົງເຕີກະດົນເຕີບເລີຍເນາະ. ແມ່ນ. ເພື່ອໄດ້ກົງເຕີກະໃຊ້ເວລາດົນເຕີບ ພີ່ນ້ອງເອີຍ. ຖ້າມັນໄວກະ ຖ້າໄດ້ໄວກະຖືວ່າໄດ້ໄວເນາະ. ຖ້າວ່າໃນກໍລະນີວ່າເຮົາເດີນເລື່ອງນະ ໄດ້ໄວກະຖືວ່າໄດ້ໃຊ້ໄຟຟ້າໄວ. ເດີນເລື່ອງໄດ້ໄວກະໄດ້ໄວ. ດຽວຊິຈັກໜ່ອຍ ບ່າວແສນຊິຖ່າຍອອກໄປໃຫ້ເບິ່ງວ່າມັນປະມານເທົ່າໃດນະ. ຈາກນີ້ໄປຫາພຸ້ນຫັ້ນນະ ແຕ່ວ່າຫຼັກໄຟນີ້ເຮົານິ່ງມາຕາມຫຼັກໃຫຍ່ເລີຍແມ່ນບໍ່? ແມ່ນ ຈຸດນັ້ນມາຕາມຫຼັກໃຫຍ່ເລີຍ ບໍ່ມີແນວກີດຂວາງ ມີແຕ່ຢູ່ນີ້ ຂ້າມທາງມານີ້ເນາະ ມີແຕ່ຂ້າມທາງມານີ້ເນາະ. ຍິງຕາມຫຼັກໃຫຍ່ນັ້ນມາເລີຍພີ່ນ້ອງເອີຍ ລອງມາຕອນແລກວ່າຊິຄິດວ່າຕ້ອງໄດ້ຝັງຫຼັກລັດນຳພີ້ບໍ່ຕົວະ ໂດຍ ໄວ້ເນາະ ແທ້ມັນກໍເສົາໄຟບັກໃຫຍ່ໆໜຶ່ງເດີນມາ ແລ້ວກໍມາຄັກເອົາຢູ່ນີ້ເນາະ ຊິງ່າຍກວ່ານັ້ນແຫຼະ. ຊື່ມັນນີ້ເນາະ ອັນນີ້ເຮືອນເພິ່ນຢູ່ຫັ້ນພີ່ນ້ອງເອີຍ ເຮົາແນມໄປເຫັນຢູ່ເນາະ. ໂອເຄ ໂອເຄ ຂອບໃຈຫຼາຍໆເດີ. ພີ່ນ້ອງເອີຍ ເອີຍ ລືມເອົານ້ຳມັນໄປໃຫ້ເພິ່ນນະເນາະ. ນ້ຳດື່ມນະ ຊື້ມາຕຽມໄວ້ແລ້ວບັດ ອັນ ໃຜອາຍຸຊ່າງ ແນວມັກນ້ຳຫຍັງກໍເລືອກເອົາຢູ່ໃນນັ້ນແຫຼະ. ວ່າຊິຊື້ ເຫັນບໍ່? ໂອ້ຍ ພີ່ນ້ອງເອີຍ ໂດຍ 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 ອ້າຍ ຂອບໃຈ ຂອບໃຈ. ຊື້ມາຍັງບໍ່ທັນເອົາລົງມາຊ້ຳພີ່ນ້ອງເອີຍ. ດີໃຈນຳນ້ອງຫຼ້າແລ້ວບາດນີ້. ຍັງແຕ່ເຮືອນນັ້ນແຫຼະ ບາດໄດ້ໄຟຟ້າແລ້ວ ວ່າຊິນອນເຮືອນແບບຊີ້ ຫາເງິນມາເຮັດເຮືອນເລີຍ ໂດຍ ຫາເງິນມາເຮັດເຮືອນແລ້ວບາດນີ້. ດິນໄດ້ຊະອ້າຍ ເລື່ອງດິນເລື່ອງຫຍັງໄດ້ຊະ? ອັນດິນຖົມນີ້ບໍ່? ໂດຍ ກໍເດືອນ 12 ພຸ້ນແຫຼະ ກໍຄິດຈະຖົມ. ຄືຍາມນີ້ມັນບໍ່ໄດ້ເນາະ. ໂດຍ ມັນໂລມ ເພິ່ນມາສອງສາມເທື່ອ ເພິ່ນກໍເຂົ້າບໍ່ໄດ້ ຝົນຕົກ. ແຕ່ວ່າຕາໜ່າງນີ້ອ້ອມຮອບໄປແລ້ວເນາະ. ໂດຍ ຍັງໜ້ອຍໜຶ່ງຫວ່າງນີ້ ແຕ່ວ່າໃສ່ໄຟແລ້ວຈັ່ງຊິໃສ່ຫວ່າງນີ້. ເພາະວ່າຊິໄດ້ບັກຕົ້ນໄມ້ນີ້ເດ້. ຊິໄດ້ບັກອອກບໍ່ອ້າຍ? ບັກຕົ້ນນັ້ນ. ຫຼືວ່າແນວໃດ? ຕົວນີ້ດິນຕົງຂ້າມນີ້ຂອງໃຜຊະ? ຂອງບ້ານຫ້ວຍຍາງຫັ້ນແຫຼະ. ຖືວ່າກວ້າງເຕີບເນາະ ດິນຈັກແມັດຄູນຈັກແມັດນີ້? ດິນອັນນີ້ນີ້ ດິນອ້າຍນີ້ ດິນອ້າຍນີ້ ດິນນີ້ເນຍ ມັນກະ 90 ປາຍຕາຕະລາງແມັດ. 90 ປາຍ. ເທົ່າໃດກໍຊື້ນີ້? 50,000. 50,000. ອໍ ໂຕ 50,000 ບໍ່ ກໍຖືວ່າໄດ້ຫຼາຍໄດ້. ບໍ່ ອໍ ຈົນຮອດພຸ້ນແມ່ນບໍ່? ໂດຍ ເດ້ພຸ້ນ ກໍຕັ້ງຄອນຳເພິ່ນແດ່ ນີ້ກໍລູກ ເຂົາວ່ານຳເພິ່ນບໍ່ໄດ້ເດ້ ບໍ່ໄດ້ແຫຼະ ເປັນແຕ່ສອງ ບໍ່ແມ່ນ 150,000 ນີ້ກໍຍັງນັ້ນໄດ້ນີ້ ໂດຍ ຍັງຊຸດໄດ້ ຍັງຖືວ່າແບບຍັງພໍຊື້ຢູ່ໄດ້ ໂດຍ ອັນນີ້ເພິ່ນເວົ້າ 150,000 ຍັງພໍຊື້ຢູ່ໄດ້ນີ້ນະ ກວ້າງເນາະ. ແມ່ນ ເຜື່ອໄດ້ ຄືວ່ານັ້ນຢູ່ບ້ານເຮົາ ເຈົ້າເວົ້າ 200,000 ບໍ່ໄດ້ນີ້ນະ 200,000 ຂຶ້ນ ອີ່ຫຼີ ບໍ່ໄດ້ເຫຼືອ ບໍ່ໄດ້ 200,000 ບໍ່ໄດ້. ຫຼາຍບ່ອນກໍມີແຕ່ແສນປາຍຂຶ້ນເມືອ ຫຼັກແສນ ແຕ່ນັ້ນນີ້ກໍຕ່າງເພິ່ນປັນໃຫ້ແດ່ຫັ້ນນະ. ແບບວ່າແບ່ງອາໄສກັນ ແບບວ່າເຮົາເປັນ ແມ່ນ ພີ່ນ້ອງກັນເດ້ເນາະ. ໂດຍ ກໍຄືເວົ້າແລ້ວເພິ່ນ ຄຳວ່ານັ້ນບໍ່ໄດ້ໃດ໋ພີ່ນ້ອງເອີຍ ຖືວ່າເພິ່ນກໍນັ້ນຢູ່ ເພິ່ນແບ່ງໃຫ້ນີ້ ເພິ່ນກໍຢາກໃຫ້ໄດ້ໃກ້ແຄມຖອກແຄມທາງເນາະ. ໂດຍ ໃກ້ທາງໃຫຍ່ເລີຍ ອະນາຄົດຕໍ່ໄປກໍ ໂອ້ຍ ສະບາຍບາດນີ້. ນ້ອງດາເປີດຮ້ານຄ້າຂາຍເຄື່ອງຢູ່ນີ້ ພໍ່ກັບແມ່ກໍນອນນາ ນ້ອງດານອນເຮືອນນອກ ເອີຍ ນອນນອກພີ້ວ່າແຫຼະ. ດີໃຈບໍ່ລະ? ດີໃຈ ດີໃຈເນາະ. ໂດຍ ເປັນຈັ່ງໃດ ໄຟຟ້າຢູ່ໄຮ່ຢູ່ນາກໍຍັງໂອເຄຢູ່ບໍ່? ພໍໃຊ້ໄດ້ຢູ່. ພໍໃຊ້ໄດ້ຢູ່ເນາະ. ໂດຍ ຈັ່ງຍັງແບບໃດເອົາໂຊລາຄືເກົ່າເນາະ. ໂດຍ ແຕ່ວ່າເຮືອນເຮືອນເຮືອນຊານໄດ້ຈ້ະ ອ້າຍ ກະຍັງແໜ້ນໜາຄືເກົ່າບໍ່ ຫຼືວ່າເລີ່ມນັ້ນແຫຼະ ເຮືອນກະຜຸພັງຢູ່ບໍ່? ກະຍັງແໜ້ນຢູ່ ແຕ່ວ່າທໍ່ແຕ່ແປ້ນນັ້ນແຫຼະ ແບບມັນເປັນແປ້ນໄມ້ກອກຫັ້ນເດ້. ໂອ້ ມັນແບບມອດກິນປະມານສອງແຜ່ນສາມແຜ່ນນີ້ແຫຼະ. ແປ້ນມັນຢາກບວບເນາະ. ແມ່ນ ແລ້ວໄອ້ເຄື່ອງເຮືອນນີ້ເອົາມາໃສຈ້ະ? ເຮືອນເກົ່າຢູ່ບ້ານຫັ້ນແຫຼະ. ປະຫຼາຍປີແລ້ວກໍປວກກິນ ແລ້ວກໍ ແຕ່ວ່າເຮົາໄດ້ປຸກເຈາະນີ້ໂພດເນາະ. ໂດຍ ເຈາະໜ້າທາງຢູ່ພີ່ນ້ອງເອີຍ ຖ້າແມ່ນເຮົາໄດ້ຖົມດິນຕົວຢ່າງ ຍັງວ່າຫຍັບເຂົ້າໄປອີກເນາະ. ໂດຍ ມັນມີໜ້າບ້ານເນາະ. ອັນນີ້ແບບວ່າເຮັດຢູ່ຊົ່ວຄາວກ່ອນເນາະ. ແມ່ນ ເຮັດແບບຢູ່ຊົ່ວຄາວກ່ອນ. ເຮັດແຕ່ດົນແລ້ວວ່າຈະກໍ່ອອກນີ້. ນີ້ນະ ກໍບໍ່ເຫິງປານໃດ ປະມານສອງທິດນີ້ແຫຼະ. ນີ້ກໍຍາດເຮັດແດ່ຊ່ວງນັ້ນ. ແບບມື້ໃດວ່າງແລ້ວບໍ່ໄດ້ໄປຕະຫຼາດ ແລ້ວກໍອອກມາເຮັດໄປຊີ້ນະ. ຊຸມື້ນີ້ໄປເຮັດວຽກຫຍັງຊະອ້າຍ? ດຳນາ ຄຸມື້ນີ້ບໍ່ໄດ້ໄປທາງໃດເລີຍ. ຊ່ວງບໍ່ໄດ້ດຳນາເດ້ຊະ? ຊ່ວງບໍ່ໄດ້ດຳນາໄປຂາຍໝາກຕານ. ອໍ ຊ່ວງບໍ່ໄດ້ດຳນາໄປຂາຍໝາກຕານ. ໂດຍ ເນາະ. ເອົາຊະພີ່ນ້ອງເອີຍ ໂອ້ຍເນາະ ດີໃຈນຳນ້ອງດາເພິ່ນ. ທາງອ້າຍເພິ່ນກະຍັງດຳນາມື້ນີ້ກະເນາະ. ໂດຍ ກໍເລີຍມາຄຸຍເລື່ອງນີ້ກ່ອນພີ່ນ້ອງເອີຍ. ຟັງເບິ່ງ ຄັນວ່າບໍ່ຈິດລາວເຂົ້າມາກະລາວຊິໂທບອກເດີອ້າຍເດີ. ໂດຍ ໂດຍ ເພາະວ່າຢ້ານວ່າເພິ່ນ ກະເງິນນຳເພິ່ນກະຍັງບໍ່ທັນໄດ້ໃຊ້ດອກພີ່ນ້ອງເນາະ ຄຳວ່າເພິ່ນບໍ່ມາກະບໍ່ເປັນຫຍັງ ຍັງບໍ່ໄດ້ໃຊ້ຕອນນີ້ເດ້. ຜູ້ໃດເຖົ້າ ເພິ່ນມາເຂົ້າອົງເຕີພຸ້ນກະໄດ້ເນາະ. ພີ່ນ້ອງເອີຍ ເພາະວ່າສົມທົບກັນວ່າຊັ້ນຊະເນາະ ສອງທ່ານຈັ່ງພໍນີ້ກະພີ່ນ້ອງເອີຍ. ຄຳວ່າລວຍແຕ່ເຮົາແບບໄປເຮັດວຽກເຮັດງານນີ້ກະ ໂອ້ຍ ຈັກຊິໄດ້ງ່າຍບໍ່ນີ້ເນາະ. ມັນບໍ່ໄດ້ດອກຂ້ອຍວ່າ ລຳພັງຂ້ອຍນີ້ບໍ່ໄດ້ດອກຂ້ອຍວ່າ. ມັນຍາກເນາະ ແມ່ນ ເຮົາບໍ່ ງານການເຮົາບໍ່ດີດີເນາະ. ແມ່ນ. ມັນບໍ່ໄດ້ຖືກໃດພີ່ນ້ອງເອີຍ ລວມກັນແລ້ວນີ້ 37,000 ບາງທີ ໄຟຟ້າບໍ່ໄດ້ທຳມະດາເດ້ 30,000 ປາຍ. ປົກກະຕິເຮົາເຂົ້າໄຟຟ້າກໍສູງສຸດກໍມີແຕ່ອັນ ເທົ່າໃດ ໝື່ນປາຍເນາະ. ແມ່ນ. ໝື່ນປາຍ ອັນນີ້ຢູ່ 37,000 ປາຍ ບໍ່ທຳມະດາ ເພາະວ່າມັນສອງຕໍ່ເດ້. ຖ້າໃນກໍລະນີວ່າເພິ່ນດຶງສາຍຕາຂ່າຍຕາມຂອບແລ້ວນະ ບໍ່ແພງໂຕນັ້ນນະ ມັນມີສາຍຕາຂ່າຍເພິ່ນລົງໄວ້ໃຫ້ເດ້. ກໍຄືໂຕນີ້ເຮົາຜ່ານໂດຍຕົງເດ້ ພີ່ນ້ອງເອີຍ ມັນກໍເລີຍ ແພງແນ່ເນາະ. ແພງ ກໍຍັງດີແຕ່ວ່າເພິ່ນແບ່ງປັນໃຫ້ໃຊ້ໜ້ອຍເນາະ. ໂດຍ. ເປັນຫຍັງອ້າຍ ຊິໃຫ້ບໍ່ບາດນີ້? ບໍ່ ຊິໃຫ້ເນາະ ດີໃຈຈະຊິໃຫ້ແລ້ວບາດນີ້ພໍ່ຫຼ້າ. ໂອ້ຍ ພີ່ນ້ອງເອີຍເນາະ ຖືວ່າ ຄືເວົ້າແຫຼະພີ່ນ້ອງ ມັນກໍເປັນສິ່ງທີ່ສຳຄັນອີກສ່ວນໜຶ່ງເນາະ ທີ່ວ່າຕ້ອງມີຫັ້ນນະ ໄຟຟ້ານະ. ແຕ່ລະຄອບຄົວກໍຢາກໄດ້ຢູ່ ແຕ່ວ່າມັນກໍ ມັນວ່າຄວາມພຽງພ້ອມເຮົານີ້ແຫຼະ ມັນບໍ່ນັ້ນ ມັນກໍບໍ່ໄດ້ເນາະ. ມັນແພງ ກໍມັນຊິຍາກເຕີບເລີຍ ການຫາເງິນຫາຄຳເຮົານີ້ແຫຼະ ພີ່ນ້ອງເອີຍ. ມີແຕ່ໃຫ້ນ້ອງດ້າຂອບຄຸນຂອບຄຸນທາງເອື້ອຍມີເພິ່ນແດ່ ນ້ອງດ້າ ວ່າເບິ່ງຢູ່ລະ. ເພິ່ນປ້າມີບໍ່ ຈະເອີ້ນ? ໂດຍ. ໂດຍ ເອົາ ອວຍພອນໃຫ້ເພິ່ນແດ່ເດີເນາະ. ຂ້ານ້ອຍກໍຂໍຂອບມຸກຂອບໃຈທາງປ້າຫຼາຍໆເດີ ທີ່ສຸດຊ່ວຍນ້ອງດ້າມາແຕ່ລໍ ຈົນນ້ອງດ້າໄດ້ທີ່ເຮືອນ ແລ້ວກໍໄຟຟ້າ. ຂ້ານ້ອຍກໍຂໍໃຫ້ປ້າລ່ຳລວຍ ອາຍຸໝັ້ນຂວັນຍືນ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ເງິນຄຳກຳແກ້ວຫຼັ່ງໄຫຼໄປຫາປ້າ ຂໍໃຫ້ປ້າລ່ຳລວຍເດີ. ຖ້າປ້າປາດຖະໜາສິ່ງໃດກໍຂໍໃຫ້ປ້າໄດ້ສິ່ງນັ້ນເດີປ້າເອີຍ. ໂດຍ ສາທຸ. ໂດຍເນາະ ສາ ທຸ ແລ້ວກໍຂອບບຸນຂອບຄຸນບ່າວແສນນຳເດີ ທີ່ເປັນສະພານບຸນໃຫ້ເດີ. ໂດຍ ຂໍໃຫ້ບ່າວແສນຢູ່ດີມີແຮງ ເດີນທາງປອດໄພເດີບ່າວແສນ ສາທຸ. ໂດຍ ໂດຍ ໂດຍ. ທາງອ້າຍລາວຈະຊິໄຫ້ເດີ ໄຫ້ເລີຍ ທາງອ້າຍໄຫ້ເລີຍພີ່ນ້ອງເອີຍເນາະ. ໂອ້ ເປັນຈັ່ງໃດອ້າຍ ຄວາມຮູ້ສຶກຕອນນີ້? ດີໃຈຫຼາຍ. ທາງອ້າຍເພິ່ນຈົນໄຫ້ພີ່ນ້ອງ ຄັ້ງແລກທີ່ບ່າວແສນເຫັນອ້າຍເພິ່ນໄຫ້ເນາະ. ນ້ຳຕາລູກຜູ້ຊາຍເນາະ ນ້ຳຕາຊິໄຫ້ນຳເລີຍນີ້ກະ ຊິໄຫ້ແລ້ວ ນີ້ກະຊິໄຫ້ນຳເລີຍພີ່ນ້ອງເອີຍເນາະ. ນ້ຳຕາໄວ້ແລ້ວ ເຈົ້າກໍຊິໄຫ້ນຳເນາະ. ເອົ້າ ຄວາມຮູ້ສຶກນະພີ່ນ້ອງ ມັນດີໃຈເນາະ ທີ່ເຮົາເຄີຍຊົດຊ່ອຍທາງອ້າຍເພິ່ນກັນເນາະ. ແບບມັນເປັນສິ່ງທີ່ຍິ່ງໃຫຍ່ເນາະ ມັນຕື່ນຕັນ. ເຂົ້າໃຈຄວາມຮູ້ສຶກອ້າຍເພິ່ນພີ່ນ້ອງເອີຍ. ເອົາແຫຼະ ຈະພາກັນໄຫ້ກວ່ານີ້ ທາງນີ້ກໍຊິໄຫ້ນຳເນາະ. ໂອ້ຍ ບາດນີ້ ທາງນີ້ກໍຊິໄຫ້ນຳເລີຍເດ້ບາດນີ້. ໂອ້ຍ ພີ່ນ້ອງເອີຍ ກັ້ນບໍ່ຢູ່ເລີຍ ຕື່ນຕັນຫຼາຍ. ແບບເວົ້າບໍ່ອອກເລີຍເນາະ ໂດຍ ເວົ້າບໍ່ຖືກເລີຍແມ່ນບໍ່? ໂດຍ ຄວາມຮູ້ສຶກແບບ ຈັກຊິເວົ້າ ຈັກຊິຂອບຄຸນ ຈັກຊິເວົ້າແນວໃດ ຈັ່ງຊິພຽງພໍກັບການວ່າ ຈັກຊິໃຫ້ເພິ່ນແບບວ່າ ນັ້ນນະ ແບບວ່າ ຫາຊິໄດ້ ມັນເວົ້າບໍ່ອອກຊິໄດ້ພີ່ນ້ອງເອີຍເນາະ. ຄວາມດີໃຈນະ ນ້ຳຕາແຫ່ງຄວາມດີໃຈ ແບບວ່າເຮົາໄລ່ນະ. ພີ່ນ້ອງເອີຍເນາະ ເອົາ ດີໃຈນຳອ້າຍເພິ່ນພີ່ນ້ອງເອີຍເນາະ. ເພາະວ່ານີ້ກໍ ໂອ້ຍ ບັດນີ້ຕໍ່ຊິເຮັດແນວໃດຕໍ່ໄປອ້າຍ? ສົມມຸດວ່າມີຟືນມີໄຟແລ້ວນີ້ ອ້າຍຄິດວ່າຊິດຳລົງຊີວິດໄປແບບໃດຕໍ່ໄປບັດນີ້? ກະຊິເຮັດຫຍັງ? ກະວ່າຊິເຮັດຫຍັງ? ຄັນສົມມຸດວ່າໄດ້ມາຢູ່ມາເຊົາຢູ່ນີ້ນະ. ອັນ ແບບວ່າມາອອກມາຢູ່ນີ້ບໍ່? ໂດຍ ແບບຫາເງິນຫາຄຳນັ້ນບໍ່ ຫຼືວ່າແນວໃດ? ໂດຍ ບ່າວແສນຖາມນະ. ໂດຍ ກໍປະມານນັ້ນແຫຼະອ້າຍ. ກໍຊິໄປຕະຫຼາດຄືເກົ່າແຫຼະ. ສ່ວນຫຼາຍວຽກອ້າຍໄປກໍມີແຕ່ໄປຂຶ້ນກົກຕານ ຫຼືວ່າ ໂດຍ ໄປຕະຫຼາດເນາະ. ແມ່ນ ເພາະວ່າຊ່ວງບໍ່ມີໝາກຕານ ຂ້ານ້ອຍກະໃຫ້ແມ່ນ້ອງດາໄປຂາຍອັນເຄື່ອງຢູ່ຕະຫຼາດຫັ້ນ. ພໍຮອດຍາມໝາກຕານແລ້ວກະໄປຂາຍໝາກຕານ ບາດນີ້ຊີ້ນະ. ໂດຍ ໂດຍ ເອົາ ແລ້ວພີ່ນ້ອງເອີຍເນາະ ຈັ່ງໃດກໍດີ ສະແດງຄວາມດີອົກດີໃຈກັບທາງຄອບຄົວນ້ອງ ທາງອ້າຍເພິ່ນເນາະ. ອ້າຍຫຍັງກໍເຈົ້ານະ? ຕາ. ຮະ? ຕາ ຕາກໍໄດ້ ສອງຊື່ ຕາເນາະ. ໂດຍ ບາງຄົນກໍເອີ້ນຕາ ບາງຄົນກໍເອີ້ນຕາຫັ້ນນະ. ອໍ ໂດຍ ໂດຍ ເຮົາກະ ໄປເດີອ້າຍເດີເນາະ. ໂດຍ ໂດຍ. ສູ້ໄປແຫຼະພີ່ນ້ອງ. ແຕ່ກ່ອນເຮົາກໍບໍ່ໄດ້ຄິດວ່າຊິມີທີ່ມີທາງແບບນີ້ເນາະ ແລະ ຄວາມດີພີ່ນ້ອງເອີຍເນາະ ຜູ້ໃຫຍ່ເພິ່ນກະເປັນສົງສານເນາະ ເຮົາເປັນຄົນດຸຄົນໝັ່ນພີ່ນ້ອງເອີຍ ເພິ່ນກະຢາກຊ່ອຍວ່າຊັ້ນຊະ ຢາກໃຫ້ໄດ້ມີສະດວກສະບາຍເນາະ. ໂດຍ. ອັນນີ້ກະ ຖ້າວ່າໄດ້ມາຢູ່ນີ້ກະ ຄັນຖ້າເວົ້າເລື່ອງເຮືອນເລື່ອງຊານ ມັນກະໃຊ້ງົບຫຼາຍໂຕນີ້ເນາະ. ແມ່ນ. ແຕ່ວ່າເຮົາກະຢູ່ໄປກ່ອນເນາະ. ໂດຍ. ຢູ່ເທົ່າທີ່ເຮົາມີໄປກ່ອນນາຍເນາະ. ແມ່ນໆ. ເຮືອນເລື່ອງຊານນີ້ ຫາໄປເຮັດໄປ ຖ້າວ່າເຮົາມີກະ ຖ້າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຮັດເຮືອນໃຫ້ຊານກະແຮ່ງດີພີ່ນ້ອງເອີຍ ໂຕນີ້ເນາະ. ກະຢາກໃຫ້ນ້ອງເພິ່ນໄດ້ຢູ່ໄດ້ເຮືອນ ເຮັດຫຼັງງາມໆນີ້ ຢາກໃຫ້ເພິ່ນໄດ້ຢູ່ພີ່ນ້ອງເອີຍເນາະ. ເອົາ ດີໃຈນຳ ໄດ້ໆເດີ. ເອົາ ໂອເຄ ອ້າຍ ສູ້ໆ ສູ້ໆເນາະ. ໂດຍ ໂດຍ. ໂອ້ຍ ດີໃຈນຳ ດີໃຈນຳພີ່ນ້ອງ. ທາງເຮົາກະຊິໄດ້ກັບແລ້ວບັດນີ້ ວ່າອ້າຍເພິ່ນກະໄປເຮັດວຽກເຮັດງານເນາະ. ໂດຍ. ໂດຍ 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 ໄປຊະເດີ ດຽວໄປເອົາແນວຕ້ອນກ່ອນເນາະ. ແປັບໜຶ່ງເດີອ້າຍເດີ. ໂດຍ. ຖົມຢູ່ນີ້ອ້າຍ ສາມລົດ ສາມລົດເນາະ. ຊ່ວງມັນຝົນຊິຕົກແດ່ນະ ບໍ່ແລ້ວກັນເນາະ. ແມ່ນ. ແລະວ່າຊິຊື້ນ້ຳມາຕ້ອນນ້ອງດາເດີ ກັບຂະໜົມເດີ. ໂດຍ. ເອີຍ ທາງນ້ອງຕົ້ນກ້າເພິ່ນບໍ່ໄດ້ມາມື້ນີ້ເນາະ. ບໍ່ໄດ້ມາ ໄປຫຼິ້ນແຕ່ເຊົ້າ. ເອີຍ ໄປຊະພີ່ນ້ອງເອີຍ ຈັ່ງໃດເຮົາກໍຊິໄດ້ຈົບຄລິບໄວ້ຊ່ຳນີ້ກ່ອນເນາະ. ຕິດຕາມພຸ້ນແຫຼະ ດຽວມີຄວາມຄືບໜ້າໃດໆ ເຮົາກໍຈັ່ງຊິມາອັບເດດ ຫຼືວ່າແຈ້ງໃຫ້ພີ່ນ້ອງເບິ່ງນຳກັນເນາະ. ຄັນວ່າໄດ້ກົງເຕີໄວກໍຊິມາອັບເດດໃຫ້ພີ່ນ້ອງເບິ່ງເນາະ. ແຕ່ວ່າເລື່ອງເງິນເລື່ອງຄຳທີ່ວ່າຢູ່ໃນກົງເຕີນັ້ນກະ ເຈົ້າຂອງນັ້ນກະ ເຮົາເວົ້າກັນໄວ້ແລ້ວວ່າ ຖ້າເພິ່ນມາຕິດຕັ້ງໄຟໃຫ້ ເຮົາຈັ່ງຊິໄປຈ່າຍເພິ່ນເທົ່ານັ້ນເນາະ ພີ່ນ້ອງເອີຍ. ໄປຊະ ຈັ່ງໃດກະຂອບຄຸນ ຂອບຄຸນທາງພີ່ມີຫຼາຍໆເດີເນາະ ທີ່ວ່າຊ່ອຍເຂົ້າມາທາງຄອບຄົວນ້ອງດາ ພີ່ນ້ອງເອີຍເນາະ ໃຫ້ມອບແສງສະຫວ່າງໃຫ້ເນາະ. ໃຫ້ຢູ່ດີມີແຮງ ເດີນທາງດ້ວຍຄວາມປອດໄພເດີເນາະ ໄປໃສມາໃສກະ ພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເບິດທຸກຜູ້ທຸກຄົນເດີເນາະ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ.